ເສຍເງິນຢູ່ບໍ່ໄດ້ເນາະ. ມື້ນີ້ນີ້ກະວ່າແຫຼະ ໂອ້ຍ ເປື່ອມເນາະ ໄດ້ຢູ່ ເບິ່ງໃນຢູທູບເນາະ. ເບິ່ງວ່າໄລຟ໌ບຸດນີ້ມັນໄວກວ່າກ່ອຍ. ສະບາຍດີທຸກຄົນ ສະບາຍດີຕອນເຊົ້າເນາະ. ມື້ນີ້ຕຸ້ຍຕື່ນແຕ່ 6 ໂມງ 6 ໂມງເຄິ່ງທຸກຄົນ. ທີ່ຈິງຕື່ນແຕ່ 5 ໂມງເຄິ່ງພຸ້ນແຫຼະ ແຕ່ຫາກໍຂຶ້ນມາເນາະ ຂະຍອກຂະແຍກຢູ່ແຖວນັ້ນກ່ອນ. ມື້ນີ້ນີ້ເຮົາວ່າຊິມາເລີ່ມໂບກເນາະທຸກຄົນ ຫຼືວ່າຢູ່ໄທເຂົາເອີ້ນວ່າເລີ່ມສາບຜະໜັງເນາະ. ຕອນນີ້ນີ້ກໍຢູ່ທາງລາວກໍເອີ້ນວ່າເລີ່ມໂບກຝາເນາະ. ກະໂດຍຍ້າຍຖັງເນາະ ຍ້າຍຖັງຢູ່ແຈນີ້ໄປໄວ້ພຸ້ນ ໂດຍການຕັກນ້ຳມາໃສ່ນີ້ກ່ອນ. ຕັກນ້ຳອອກເບິດກ່ອນ ແລ້ວຊິຕັກນ້ຳໂຕນີ້ໄປໃສ່ຄືນເນາະ. ລະດຽວໂຕຊິຕັກນ້ຳທັງໝົດນີ້ໄປໃສ່ຖັງຫັ້ນຄືນກ່ອນ ແລ້ວກະຊິໄດ້ເລີ່ມຮ່ອນຂີ້ຊາຍທຸກຄົນເນາະ. ລ້າງຊາຍ ເອົາຊາຍລະອຽດເອົາມາ ເພື່ອຊິເອົາມາໂບກຝາເນາະທຸກຄົນ. ດຽວໂຕຮ່ອນກ່ອນເດີ. ໄປ ຊິເອົາຊາຍນ້ຳຂອງພຸ້ນແຫຼະ ໄປຮ່ອນຢູ່ພຸ້ນເລີຍເນາະ. ນີ້ນີ້ກະຕັກນ້ຳອອກໄດ້ໝົດແລ້ວທຸກຄົນ. ຍ້າຍບາດນີ້ນະ ໃຫ້ທັບເນາະ ເຫຼືອອີກໜ້ອຍໜຶ່ງນ້ຳກໍໄດ້ ບໍ່ຕ້ອງໝົດຫຼາຍກໍໄດ້. ມາຮ່ອນຢູ່ພີ້ເອົາ ດຽວໂຕຊິເອົາອີ່ຫຍັງມາໃສ່ເອົາເນາະ. ເອົາກອງໄວ້ນີ້ ເອົາກອງຂີ້ຊາຍ ເອົາໄວ້ໃກ້ໆກອງມັນ. ເອົາໄວ້ໄກຫຼາຍ ຂຶ້ນໄປຂຶ້ນມາກໍຍາກຕັກ. ເອົາແບບວ່າ ເອົາຢູ່ໃກ້ໆເລີຍ. ຮ່ອນຊາຍ ມື້ນີ້ໝົດມື້ແລ້ວມື້ນີ້. ປະມານນີ້ເນາະ ຂຶ້ນຕໍ່ໄວ້ ຕັກໃສ່ໃໝ່ ຮ້ອນນີ້ແຫຼະ ຈະໄດ້ເຕັມໆ. ເລື້ອຍໆເນາະ ຮ່ອນ ອັນນີ້ແຫຼະ ໄປເລື້ອຍໆ ກໍຊິເອົາໄປສາບຝາ ໃສ່ຊາຍອ່ອນໆ ນຸ້ມໆ. ເຫດຜົນນີ້ແຫຼະ ເຮົາຈຶ່ງຕ້ອງໄດ້ເອົາຊາຍນ້ຳຂອງເນາະ. ຊາຍນີ້ກໍຄ່ອນຂ້າງວ່າແພງ ເພາະວ່າມັນບໍ່ແມ່ນຖິ່ນມັນເນາະ. ລ້ອງຊານບໍ່ໄດ້ຕິດກັບນ້ຳຂອງ ບໍ່ຄືຢູ່ວຽງຈັນ ຢູ່ວຽງນີ້ ໂອ້ ສະບາຍ ຊາຍນ້ຳຂອງບໍ່ໄດ້ແພງປານນີ້. ດຽວໂຕຄ່ອຍໆຮ່ອນອັນນີ້ແຫຼະໄປເລື້ອຍໆ ທຸກຄົນ ໃຊ້ເວລາດົນເຕີບຢູ່ດອກ ຈົນມັນຊິເຕັມຖັງນີ້ແຫຼະ. ເລື້ອຍໆເນາະ. ຕອນນີ້ຮ່ອນໄດ້ຄ່ອນຂ້າງວ່າເຕັມຖັງແລ້ວທຸກຄົນ ກໍເລີຍຊິມາເອົາຊາຍອອກເນາະ ແລ້ວກໍຮ່ອນໃໝ່. ບໍ່ຮູ້ຊິເອົາລົງໄດ້ບໍ່ເດ. ເຮັດອີກ ແລ້ວກະ ໂອ້ ຊາຍເຕັມນີ້ລະທຸກຄົນ. ຄັນຂອມໄດ້ຄືຊິດີ ລອງກ່ອນ. ບໍ່ຊົງໄຫວດອກ ບໍ່ຍອມແລ້ວ ບໍ່ລອງດອກ. ຕອນນີ້ນີ້ກະຊວນອອກມາ. ເຮັດອັນນີ້ແຫຼະໄປເລື້ອຍໆເນາະ. ເອົ້າ ບໍ່ໄດ້. ໂອ້ຍ ອອກບໍ່ໄດ້ຈັກເທື່ອ. ຕ້ອງມີສູດ. ປ່ອຍສວນອອກ. ມັນໜັກນ້ຳນະທຸກຄົນ. ໂອ້ ເລິກຂະໜາດເລີຍ ຍົກບໍ່ຂຶ້ນເລີຍ. ຍົກບໍ່ຂຶ້ນຈັກບາດ. ຈົນເຈັບແອວ. ເອົານ້ຳໃສ່ແລ້ວກໍຮ້ອນມາເລື້ອຍໆໃໝ່ທຸກຄົນ. ຮ້ອນເປັນກອງໃຫຍ່ໆວ່າໄວ້ ຮ້ອນທຳອິດເດ້ຊ່ຳນີ້. ໂອ້ ເກືອບຕາຍ ພິລຶກຂະໜາດ. ແຕ່ລະມື້ບໍ່ໄດ້ເສຍເງິນຢູ່ບໍ່ໄດ້ເນາະ. ມື້ນີ້ນີ້ກະຄືວ່າແຫຼະທຸກຄົນ ໂອ້ຍ ເບື່ອມລະ ໄດ້ຢູ່. ອັນນີ້ນີ້ປູນພໍດີເບິດທຸກຄົນເນາະ. ໂຕຍກະກຳລັງຮ່ອນຊາຍໄດ້ຖັງທີສອງ ກຳລັງຊິໄດ້ລະ. ຖັງດຽວກະໄດ້ບັກຫຼາຍໆລະ ໄດ້ປະມານສີ່ຖັງນີ້ກະໄດ້ເຕີບໜຶ່ງແລ້ວເດ້ນີ້. ກະໝົດໄປຫຼາຍເຕີບແລ້ວເດ້ນີ້ ຊາຍນີ້ກະໄດ້ເນາະ. ເບິ່ງ ແຄ່ຖັງທີສອງກະບຸ້ມໄປບັກຫຼາຍໆລະ. ອັນນີ້ສັ່ງປູນມາອີກໂຕນໜຶ່ງ ປະໄວ້. ໃສເຫຼົ້າອະງຸ່ນນະ? ເຫຼົ້າອະງຸ່ນນະ? ໄປແລ້ວເຫຼົ້າອະງຸ່ນນະ. ເຫຼົ້າອັນນ່າ ໝາກອັນນັ້ນນະ. ເອີ ມາແຕ່ເຊົ້າຫວາ? ເອີ ນ້ອຍໂພດ. ຮະ? ນ້ອຍໂພດ ຂ້ອຍວ່າ ວ່າລາວໃສ່ໃຫ້ພວກ ລາວວ່ານ້ອຍໂພດ ບໍ່ໄດ້ໃສ່ ກິນໝົດແລ້ວ. ນັ້ນນະ ກິນແລ້ວ. ໜ້ອຍໂພດຫວາ? ນ້ອຍ ລາວວ່າມັນຕ້ອງຫຼາຍໜ້ອຍໜຶ່ງ. ນັ້ນນະ ຂ້ອຍໄປເຮັດຢູ່ວຽງພຸ້ນໄດ້ສອງສາມຕຸກພຸ້ນນະ. ເອົານ້ອຍ ນ້ອຍໂພດເລີຍ ບໍ່ໄດ້ ເອົາຫຼາຍໜ້ອຍໜຶ່ງ ເຂົາວ່າ ວ່າ ໃສ່ເບຍສອງເບຍ ລາວວ່ານີ້ນະ. ໃກ້ຊິຮອດຍາມໄປເອົາປາແລ້ວ ໄປເອົາເນາະ. ຜູ້ນີ້ກໍກິນໜ້ອຍໜຶ່ງ ຜູ້ນັ້ນກໍກິນໜ້ອຍໜຶ່ງ ເຫຼືອໜ້ອຍດຽວ. ຫຼືວ່າເອົາບ່ອນເກົ່າມັນບໍ່? ປູນເອົາໄວ້ບ່ອນເກົ່າແລ້ວ. ເອົາໄວ້ນີ້ລະ. ເຈົ້າຄົນນີ້ມາປ່ຽນຢູ່ນີ້. ເອີ ຂ້ອຍຊິເຮັດວຽກນີ້ເນາະ ມັນຊິຕັນທາງຂ້ອຍເຮັດວຽກນີ້ນະ. ວຽກນຳມື້ນີ້ລະ ຂ້ອຍຊິປ່ຽນອອກເບິດ. ແຖວນີ້ກໍແມ່ຢູ່ນີ້ ແຖວນີ້ສູງ ປ່ຽນຢູ່ນີ້ກໍແມ່. ເອີ ກໍດີຄືກັນເອົາ ໄວ້ພຸ້ນກໍໄວ້ ໄວ້ບົນພຽງພຸ້ນກໍໄວ້. ເອົາໄວ້ພຽງມັນຮູ້ດີ ມາປ່ຽນ ດຽວນີ້ເຈົ້າຜູ້ນີ້ມາປ່ຽນຢູ່ນີ້. ໄປພຸ້ນດີກວ່າເກັບຂີ້ດິນໄດ ປູນແຂງ. ໝົດປູນຊຸດນີ້ນີ້ບໍ່ໄດ້ເຫັນໜ້າກັນລະບໍ? ແລ້ວລະຕິບໍ ວຽກປູນຊ່ຳນີ້? ແລ້ວບໍ່ເຈົ້າວ່າ? ບໍ່ແລ້ວ. ບໍ່ແລ້ວອີກຫວາ? ທາງໂນ້ນກໍເທເດ້. ເທ ບໍ່ແລ້ວອີກຫວາ? ມີສອງຕົ້ນ ເຫັນໜ້າບໍ່? ບໍ່ຮູ້ແຫຼະ ບໍ່ໜ້າປານໃດຕິ. ຄິດວ່າຊິໄດ້ແຍກຍ້າຍ ຍັງບໍ່ໄດ້ແຍກຍ້າຍເທື່ອເນາະ. ໜຶ່ງ ສອງ ສາມ ສີ່ ແປດ 12 16 8 9 20. ໂອ້ ເປົານັ້ນລະແຕກ ຫຼຸດລາຄາໄປຕິ. ແຕ່ລະເຂົາບໍ່ໄດ້ຫຼຸດລະ ເມື່ອວານນີ້ລົງແລ້ວ ເຂົາເອົາລົງກໍໄດ້ ລົງຍຸງໃສ່ທາງທີ່ຟ້າໜ້າກໍໄດ້ນະ. ເອົາໄວ້ທາງໜ້າມັນແຫຼະ. ເອີ ເອົາໄວ້ທາງຂຶ້ນຕົວນັ້ນ. ເອີ ເອົາ ຊິບໍ່ເລີ່ມກ່ອນນີ້ ແມ່ນ ເວລາອັນນັ້ນລູກຕ້ອງໄດ້ວາງອັນໄມ້ແມ່ນຫຍັງເກັບປູນ ເວລາໂບກມັນຍັງປູນເຫ່ຍ ບໍ່ແມ່ນເຫ່ຍລະຖິ້ມໄປເລີຍ ເຫ່ຍລະຖິ້ມໄປເລີຍ ໂອ້ ຄົນທຸກເດ້ ໂອ້ຍ ເລື່ອງຫຍຸ້ງຍາກທີ່ພໍ່ເພິ່ນນັ້ນນະ. ລູກຄືບໍ່ຫາເຮັດບໍ່ມັນງ່າຍ ຫ້ອງນອນລູກມັນກ່ອນແນ່ ໂບກມັນກ່ອນແນ່ ເຮັດບໍ່ມັນງ່າຍເລີຍ. ມັນບໍ່ກີດເດ້ນີ້ ມັນວ່າງ. ຊິເອົາຝາລຸ່ມນີ້ກ່ອນ. ເທິງລົງລຸ່ມ. ທຸກຄົນ ດຽວເຮົາຊິມາຕີປູນເບິ່ງເນາະ ຕີປູນຊິລອງໄປໂບກເບິ່ງ. ອັນນີ້ບອກເລີຍວ່າຄັ້ງແລກເດີທຸກຄົນເດີ ແຕ່ກະເບິ່ງສຶກສານຳຢູທູບຢູ່. ເຈັດ ແປດ ເກົ້າ 10 ພໍດີມີປູນເຫຼືອຢູ່ຫັ້ນ ໂຕຊິໃສ່ຈັກປະມານ ເຫຼືອເຄິ່ງເປົາ ໃສ່ປະມານຈັກ 15 ເນາະ 15 ກະໄດ້. 13 ພໍແລ້ວແຫຼະ ດຽວມັນຊິບໍ່ເຂັ້ມເກີນໄປ ແລ້ວມັນຊິຍາກທຸກຄົນ. ປູນນີ້ກະໄດ້ ໂອ້ ຫຼາຍຢູ່ ຄິດວ່າເຫຼືອເຄິ່ງ ເຫຼືອຫຼາຍຢູ່. 14 15 ບໍ່ຮູ້ວ່າຊິໄດ້ໃສ່ປະມານເທົ່າໃດ ແຕ່ຄິດວ່າໜ້າຈະປະມານນີ້ແຫຼະ. ແຖມ ງ່າຍປູນເລີຍບັດນີ້. ໂບກຄັ້ງແລກທຸກຄົນ ບໍ່ຮູ້ວ່າຊິຈັ່ງໃດດອກ ຕ້ອງລອງ. ເຄື່ອງຊາຍຢ່າງດີເນາະ ລອງເລີຍທຸກຄົນ ບໍ່ລອງກໍບໍ່ຮູ້ດອກຊີວິດ. ພໍມາເຖິງຂັ້ນນີ້ແລ້ວກໍຕ້ອງໄດ້ສູ້ເຕັມທີ່. ຊາຍກໍຍັງປຽກໆຢູ່ນະ. ຄ່ອຍໆລອງໄປນຳເບິ່ງທຸກຄົນເນາະ. ຮູ້ສຶກວ່ານະ ຊາຍຢາກຫຼາຍກວ່າປູນເລີຍ. ມັນຍັງບໍ່ເຂົ້າກັນດີເລີຍເນາະ. ຊາຍມັນປຽກທຸກຄົນ ມັນເລີຍເຂົ້າກັນຍາກເນາະ. ອີກວັນໜຶ່ງທຸກຄົນ. ຕ້ອງບໍ່ເລະເກີນໄປ ແລ້ວກະບໍ່ແຂງເກີນໄປທຸກຄົນ. ເທປູນ ເທປູນຕ້ອງພໍດີພໍງາມທຸກຄົນເນາະ. ຕອນນີ້ນີ້ກະປະສົມປູນຮຽບຮ້ອຍລະ ດຽວຊິໄດ້ເອົາໄປຂຶ້ນໄປສາບຢູ່ເທິງເລີຍ. ອັນນີ້ຄັ້ງແລກ ແຕ່ກະຊິພະຍາຍາມໃຫ້ເຕັມທີ່ເນາະ ແບບບໍ່ເຮັດລະອຽດສຸດໆລະ. ອັນນີ້ກະຮ່ອນມາກະຄ່ອນຂ້າງດີເລີຍ. ດຽວເອົາປູນຂຶ້ນໄປເທິງເລີຍເນາະ. ເປັນຄັ້ງແລກ ແຕ່ວ່າຊິພະຍາຍາມໃຫ້ມັນດີໆເນາະ. ກໍຄິດວ່າມັນໜ້າຈະໄດ້ຢູ່ດອກ. ໄປ ດຽວຂຶ້ນແບບເລີຍ. ຂຶ້ນມາແລ້ວທຸກຄົນ. ຕອນນີ້ນີ້ກະຊິໄດ້ມາທົດລອງນະ. ຕອນນີ້ກະໃສ່ຖົງມືພ້ອມ ຖົງມືກັນປູນເນາະ ຖົງໜຶ່ງ 10,000 ກີບ ຊື້ມາໄວ້ໃສ່ເພື່ອແບບວ່າບໍ່ໃຫ້ປູນມັນກັດມືເນາະ. ເພາະວ່າເຮົາສາບ ເຮົາບໍ່ໄດ້ຈັບຫຍັງແບບທີ່ມັນຄ້າຍໆຄືດິນບລັອກລະ. ດິນບລັອກກະແມ່ນຢູ່ ມັນອັນນະ ມັນສາກໆ ແຕ່ວ່າອັນນີ້ໂຕຄິດວ່າມັນບໍ່ໄດ້ຈັບຫຍັງຫຼາຍລະ ພະຍາຍາມບໍ່ໃຫ້ໄດ້ໄປຈັບຫຍັງແຮງເນາະ ບໍ່ໃຫ້ມັນຂາດ. ໂຕກໍເຫັນເຂົາເຈົ້າເຮັດປະມານນີ້ແຫຼະ. ແລກໆ ທຸກຄົນ ເບິ່ງເດີ ວ່າມັນຊິເປັນພໍຄືບໍ່. ແຕ່ວ່າຮູ້ສຶກວ່າມັນຕ້ອງໄດ້ຄ່ອຍໆເຄາະພວກຕູດພວກນີ້ລົງມາ. ແລກໆມີແຕ່ຂຶ້ນກ່ອນເນາະ ແລ້ວກະ ໄປແລ້ວນີ້ກະຄ່ອຍໆຂຶ້ນປູນໃຫ້ມັນຕິດໆໆ ສ່ຳໃດສ່ຳໜຶ່ງເນາະ ບໍ່ຕ້ອງນຽນເທື່ອ ຮອບແລກ ເບິ່ງໃນຢູທູບມາດອກອັນນີ້. ຂ້ອຍຄິດວ່າໄລ່ບໍ່ດີມັນໄວກວ່າກອຍ. ລອດບໍ່ຮູ້ມື້ນີ້. ແຕ່ທີ່ຈິງກໍຕ້ອງມີແນວປູພື້ນພ້ອມ ເພາະວ່າບໍ່ໃຫ້ມັນເປືອງປູນເນາະ ໂຕຊິພະຍາຍາມບໍ່ໃຫ້ມັນເຫ່ຍ. ມີແຕ່ປະໃຫ້ມັນອັນນ່າເຊັດໂຕເນາະ ເຮົາເຮັດແນວນີ້ແລ້ວເຮົາກໍປະມັນເຊັດໂຕ ແລ້ວຈຶ່ງມາຄ່ອຍລູບອີກນຳຫຼັງ. ດີແທ້ກໍຕ້ອງມີຫຍັງກັນທັງລຸ່ມພ້ອມ ບໍ່ໃຫ້ປູນມັນເຫ່ຍເນາະ. ມັນກະໄດ້ຢູ່ດອກທຸກຄົນ ຄ່ອຍແລ່ນໄປ. ແຕ່ວ່າໝ່ອງຢືນນີ້ຢາກຢືນຍາກໜ້ອຍໜຶ່ງ ເພາະວ່າມັນໃກ້ເກີນໄປເນາະ. ມັນຕ້ອງເອົາຮາກມາໃສ່ເອົາ. ໄດ້ ຮະ ຜູ້ດຽວແລ້ວ ບໍ່ແມ່ນມາຊ່ວຍຂ້ອຍນະ ບໍ່ແລ້ວເທື່ອເນາະ. ຂ້ອຍກໍເຮັດອັນນີ້ນະ ຂ້ອຍບໍ່ເຄີຍເຮັດຈັກເທື່ອເດ້. ໂອ້ ກູຊິລອດບໍ່? ໂອ້ຍ ມັນຈໍ້ໂພດເວີຍ ບໍ່ໄດ້ດອກອັນນີ້ ມັນບໍ່ຄືກໍ່ເນາະ ມັນເຮັດບໍ່ໄດ້ ມັນຕ້ອງເອົາຫ້າງມາ ເອົາອັນນ່າຫຼັກລ້ານມາຢືນ ຈັ່ງຊິໄດ້. ເອົາກະສອບປູນມາໄດ້ກໍດີຄືກັນ ແຕ່ວ່າບໍ່ມີຄົນ ຄົນໄປຢູ່ລະ ເປືອງປູນເດ້ທຸກຄົນ. ອັນນີ້ເຮັດຜູ້ດຽວກໍເບິດແລ້ວເນາະປູນ. ອັນໃດທີ່ເຮັດບໍ່ເປັນກໍຕ້ອງໄດ້ເຮັດເບິດ ຕ້ອງໄດ້ເຮັດໃຫ້ເປັນ. ຽວຊິແປງຫາງໃໝ່ເນາະ ບໍ່ໄດ້ດອກອັນນີ້. ດຽວລາວກໍເຮັດບ່ອນທີ່ມີຫຼັກລ້ານກ່ອນ. ເຮັດມາໄດ້ສ່ຳນີ້ລະ ໂຕຍແປງມ້າທຸກຄົນ ແປງໃຫ້ມັນຫຍັບອອກມາເນາະທຸກຄົນເນາະ ໃຫ້ມັນມີພື້ນທີ່ ເອົາໂຕນີ້ມາໃສ່ໜ້ອຍໜຶ່ງ ໃຫ້ມັນໄດ້ຫຍັບອອກມາໜ້ອຍໜຶ່ງເນາະ. ໂຕນີ້ກໍຊິຫຍັບອອກມາອີກ ໃຫ້ມັນມີພື້ນທີ່ໄດ້ໂບກ. ເບິ່ງສະພາບ ໂອ້ຍ ຍ້າຍມາຊິກໍຊິຕາຍແລ້ວທຸກຄົນ. ເບິ່ງວ່າມັນຊິແລ້ວໜ້ານີ້ຈັ່ງໃດ ແຕ່ກໍຊິພະຍາຍາມໃຫ້ມັນແລ້ວມື້ນີ້. ຄິດວ່າໂບກນີ້ອາດຈະບໍ່ດົນຈະແລ້ວເນາະ ຊິພະຍາຍາມລອງເບິ່ງເນາະທຸກຄົນ. ຂຶ້ນເປືອກທີໜຶ່ງກຳລັງຊິແລ້ວແລ້ວທຸກຄົນ. ແຖວນີ້ຢາກເປີກໆໜ້ອຍໜຶ່ງ ແຖວນີ້ເລີ່ມນຽນແລ້ວເດ້ນີ້ ເລີ່ມມີປະສົບການແລ້ວເດ້ທຸກຄົນເນາະ. ລາດເອົາ ຊວດເອົາ ຊວດເອົາ ບາດດຽວກໍແລ້ວທຸກຄົນ. ໜ້ານີ້ນີ້ ໂຕຄິດວ່າບໍ່ດົນດອກ ດຽວຊິແລ້ວເນາະ. ມື້ນີ້ໂຕຊິເຮັດໃຫ້ມັນໄດ້ສອງໜ້າພຸ້ນໃດເນາະ. ຖ້າເບິ່ງໜ້າໜຶ່ງກ່ອນ ມັນຊິສ່ຳໃດເນາະທຸກຄົນ. ຄັນແລ້ວສອງໜ້ານີ້ຖືວ່າສຸດຍອດແລ້ວມື້ນີ້. ນີ້ເປັນຄັ້ງແລກທຸກຄົນເນາະ ຕອນນີ້ກຳລັງໂບກຊັ້ນທີໜຶ່ງ. ແຖວນີ້ຢາກສະບຸສະບະ ເບິ່ງແຖວນີ້ເລີ່ມນຽນເດ້ບັດນີ້ ແຖວເຄິ່ງໜຶ່ງແຖວນີ້. ໂອ້ ບອກໄວ້ເລີຍວ່າພັດທະນາການໄປໄວ ແລ້ວກໍໂບກໄວ. ມື້ນີ້ຊິໃຫ້ມັນໄດ້ສອງຝາ ເຊື່ອບໍ່ໂອ? ພໍ່ຈ້ອຍວ່າມື້ໜຶ່ງໄດ້ຝາໜຶ່ງກໍບຸນແລ້ວ ຂ້ອຍຈ້າງກໍໄປອົນຫັ້ນນະ. ຝາໜຶ່ງຫັ້ນບໍ່ຄຸ້ມລາວວ່າ. ຂ້ອຍຄົນດຽວນີ້ ຂ້ອຍກໍຍັງ ຫາກໍຈັກໂມງໜຶ່ງ ຂ້ອຍຫາກໍໂບກສ່ຳໃດໜຶ່ງ. ມື້ເຊົ້ານີ້ກໍຮ່ອນຊາຍ ມັນກໍຍັງໄດ້ສ່ຳນີ້ລະ. ຂ້ອຍວ່າເຮັດເອົາຜູ້ດຽວນັ້ນແລ້ວ ທາງໃນດອກ. ຄັນບໍ່ໂບກຄືຊິຄັກເນາະ. ຂ້ອຍ ແມ່ຈັນກໍ ແມ່ຈັນແຕ່ກີ້ນີ້ຂາຍເຄື່ອງໄດ້ດີ. ເອົາ ທຸກຄົນເນາະ ຝາກຕິດຕາມຕອນຕໍ່ໄປທຸກຄົນ ວ່າຊິເປັນຈັ່ງໃດ. ໂຕຍກໍບໍ່ຮູ້ຈັກເທື່ອດອກວ່າຊິເຮັດອັນໃດເນາະ. ອັນນີ້ເປັນຄັ້ງແລກ ກໍຝາກເປັນບົດຮຽນກັນໄປເນາະທຸກຄົນ. ໄວ້ເຈີກັນຄລິບໜ້າເດີ.